ສະບາຍດີ, ມື້ນີ້ກໍຢູ່ກັບຊ່ອງບ່າວໄຊສົມໃຈເນາະ. ມື້ນີ້ບ່າວໄຊຈະມາແນະນຳວິທີຕິດຕັ້ງປຸ່ມໂຮມເນາະ ຫຼືວ່າເພີ່ມປຸ່ມໂຮມໂທລະສັບໄອໂຟນເນາະ. ເນີ້ຍ ທີ່ເຫັນປຸ່ມໂຮມສີດຳໆນີ້ເນາະ, ວິທີປິດ ຫຼືວ່າວິທີເປີດເນາະ. ຫຼາຍຄົນທີ່ໃຊ້ໄອໂຟນມາກະ ບາງທ່ານກໍຊິຮູ້ວິທີເປີດປິດ, ບາງຄົນກໍຊິບໍ່ຮູ້ເນາະ. ແລ້ວມື້ນີ້ບ່າວໄຊຊິມາບອກວິທີເລີຍເນາະ, ງ່າຍໆ ພຽງຂັ້ນຕອນແລກເນາະ ເຂົ້າໄປທີ່ຕັ້ງຄ່າ, ເຂົ້າໄປຕັ້ງຄ່າ ແລ້ວເລື່ອນລົງມາເນາະ, ເຂົ້າໄປທົ່ວໄປ ແລ້ວກໍມາຄລິກເຂົ້າເນາະ, ການຊ່ວຍການເຂົ້າເຖິງຊີ້ເນາະ. ເລື່ອນລົງມາ ເລື່ອນລົງມາເນາະ, ຈະເຫັນຕົວນີ້ເນາະ, ແລ້ວກໍຄລິກເຂົ້າໄປເລີຍ, ແລ້ວກໍມາຄລິກອີກຄັ້ງຢູ່ໝ່ອງນີ້ເນາະ, ຈຸດສີຂຽວໆນີ້ ເຫັນບໍ່? ມັນຈະຫາຍໄປ ປຸ່ມໂຮມທີ່ວ່າເຮົາຕ້ອງການ ຫຼືວ່າເຮົາບໍ່ຕ້ອງການເນາະ. ເມື່ອເຮົາຕ້ອງການເປີດໃຫ້ມັນມີເນາະ ໃນໜ້າຈໍ ເຮົາຕ້ອງຄລິກໝ່ອງນີ້. ຖ້າບໍ່ໃຫ້ມັນມີເນາະ ຢາກໃຫ້ມັນຫາຍໄປຈາກໜ້າຈໍ, ບາງຄົນມັກໃຊ້ ຫຼືບໍ່ມັກໃຊ້ເນາະ, ຄລິກເຂົ້າໝ່ອງນີ້ຈະຫາຍໄປເນາະ. ງ່າຍໆ ພຽງເທົ່ານີ້ເອງເນາະ. ຖ້າທ່ານຢາກໃຫ້ມັນກັບມາສູ່ສະພາບເດີມເນາະ, ພຽງແຕ່ຄລິກປຸ່ມນີ້ເນາະ, ປຸ່ມໂຮມກໍຈະກັບມາ. ລະສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ, ພຽງເທົ່ານີ້ເນາະ, ງ່າຍໆ. ຈັ່ງໃດກໍຝາກກົດໄລແດ່ເດີເນາະ, ຝາກຊ່ວຍຕິດຕາມແດ່, ເພາະວ່າບ່າວໄຊກຳລັງເຮັດຊ່ອງໃໝ່ ແລ້ວກະຄວາມຮູ້ຄວາມສາມາດການເວົ້າການຈາກະບໍ່ເກັ່ງປານໃດເນາະ. ສຳລັບຄລິບນີ້ກະມີພຽງເທົ່ານີ້ເນາະ. ຂໍຂອບໃຈທີ່ເບິ່ງຈົນຈົບເນາະ. ບາຍ.